ສະບາຍດີທຸກຄົນ, ມື້ນີ້ບ່າວຊຽງກະມີໂອກາດໄດ້ເດີນທາງທ່ຽວເຂດຊົນນະບົດເມືອງກວັນເນາະ, ນັບຈາກຕົວເມືອງກວັນອອກໄປສູ່ຊາຍແດນຫວຽດນາມທຸກຄົນ. ກະໄປເບິ່ງວິຖີຊີວິດຂອງເຂົາເຈົ້າຢູ່ເຂດດອຍ ຫຼືວ່າເຂດຊົນນະບົດນີ້ເນາະ, ກະຕິດຕາມຊົມໄປນຳກັນເດີ. ເພາະວ່າເປັນບັນຍາກາດທີ່ຍັງທຳມະຊາດ ແລ້ວກໍເບິ່ງບັນຍາກາດຂ້າງທາງເນາະ ແລ້ວກໍວິຖີຊີວິດຂອງເຂົາເຈົ້າໄປ. ອາກາດກໍຮ້ອນເດີມື້ນີ້, ມື້ນີ້ກໍຄືວັນທີ 8 ຂອງເດືອນ 5 ແລ້ວທຸກຄົນ. ຈະເດີນທາງໄປນຳກັນເລີຍເນາະ ໄປ. ໄລຍະທາງທີ່ເຮົາຈະເດີນເສັ້ນທາງອອກໄປສູ່ຊາຍແດນຫວຽດນາມເນາະ ຫວຽດນາມ. ທາງເຮົາຈະໄປແມ່ນຢູ່ຈອມດອຍພຸ້ນແຫຼະທຸກຄົນເນາະ, ຢູ່ຈອມດອຍບ່ອນສູງໆພຸ້ນແຫຼະ. ໂອ້ ມີລົດເຍີມາ. ໂອ້ ລົດເຍີ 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 ຈອດກ່ອນ ຈອດກ່ອນ ຈອດກ່ອນ. ປ້າ ຂີ້ຝຸ່ນເລີຍທຸກຄົນ ທາງເນາະ. ເປັນເສັ້ນທາງທີ່ສູງຊັນເນາະ ສູງຊັນຈອມພູດອຍທຸກຄົນ. ເສັ້ນທາງນີ້ກໍຖືກສ້າງໃໝ່ເນາະ ຊ່ວງໄລຍະປີກາຍນີ້ທຸກຄົນ. ອໍ ເຮົາຈະໄປ ແລ້ວກໍມີສະໜາມເຂົາເດ້ ຢູ່ຈອມດອຍຫັ້ນເນາະ. ໂອ້ ເສັ້ນທາງ ແລ້ວກໍມີສາຍນ້ຳນີ້ກໍຄືນ້ຳລິກເນາະ ສາຍນ້ຳລິກ ອອກໄປປ່ອງຢູ່ທີ່ບ້ານເຕົ້າເດີທຸກຄົນ ບ້ານເຕົ້າເນາະ ອອກໄປສູ່ສາຍນ້ຳຊຳຫັ້ນແຫຼະ. ໂອ້ ສູງຊັນເວີຍທຸກຄົນ. ໂອ້ ສຽວເລີຍ ບ່າວຊຽງກໍຈົນສຽວເລີຍທຸກຄົນເນາະ. ປ່າໄມ້ເຂດນີ້ກະຖືກຖາງເນາະ ຖືກຖາງເຮັດໄຮ່ເຮັດສວນໝົດລະ ເຂດນີ້ບໍ່ມີເລີຍເນາະ. ງົວເຂົາເຈົ້ານີ້ປ່ອຍຕາມທຳມະຊາດເນາະ ງົວ. ໂອ້ ເສັ້ນທາງ ຂັບລົດເຮົາກໍຕ້ອງລະວັງເນາະ ຂັບລົດ ເພາະວ່າເປັນເສັ້ນທາງທີ່ຊັນແຮງ ແລະກໍເປັນເສັ້ນທາງທີ່ມີແຮ່ ແຮ່ນ້ອຍໆນີ້ ຖ້າເຮົາເບຣກມັນຈະເລືອກເນາະ ຈະລົ້ມນີ້. ນີ້ກໍຄືສະໜາມເນາະ ທີ່ເຂົາເຈົ້າຢູ່ລ້ຽງງົວລ້ຽງຄວາຍ. ໂອ້ ນ້ຳຕົກຕາດທາງນັ້ນງາມແທ້. ໂອ້ ທາງເທິງນ້ຳຕົກຕາດ ນ້ຳຕົກຕາດຈາກພູສູງລົງມາທາງໜ້າເຮົາເນາະ ງາມໆ. ນີ້ກໍຄືຂົວນ້ຳລິກ ອອກໄປສູ່ຊາຍແດນຫວຽດນາມ. ໂອ້ ນ້ຳຂຸ່ນເນາະ. ໂອ້ ນ້ຳຂຸ່ນ ນ້ຳຂຸ່ນ. ໂອ້ ງາມແທ້ເນາະ. ນ້ຳຂຸ່ນ ນ້ຳລິກນີ້ເນາະ ເອີ້ນຊື່ນ້ຳລິກ. ເມືອງກວັນນີ້ ເຂົາເຈົ້າມາຫາປູຫາປານີ້ ມາຫາໄດ້ທາງນີ້ແຫຼະເນາະ. ໂອ້ ນີ້ທາງເທິງກໍມີຄົນຫາປາ. ແລ້ວເຮົາກໍຈະເດີນທາງຕໍ່ເນາະ ໄປຮອດຊາຍແດນກໍຍັງປະມານ 20 ຫຼັກ ຫຼືວ່າ 20 ກິໂລເນາະ. ໂອ້ຍ ຊັນທີ່ສຸດເລີຍທຸກຄົນ. ປີກາຍບ່າວຊຽງມານີ້ ເຂົາເຈົ້າຍັງກຳລັງສ້າງເລີຍ ແຕ່ວ່າປີນີ້ເຂົາເຈົ້າກໍປູແຮ່ເນາະ ເອົາແຮ່ມາຫຼໍ່ໃສ່ ແລ້ວກໍງາມກວ່າເກົ່າເນາະ ໄປໄດ້. ປີກາຍມານີ້ລຳບາກສຸດເລີຍເຂດນີ້. ທາງທີ່ເຮົາມາເນາະ ທາງເນີຫັ້ນແຫຼະນີ້ ອໍ ທຸກຄົນ ເຂດນີ້ກໍເປັນເຂດທີ່ເຂົາທຳການຜະລິດເນາະ ປູກເຂົ້າຢູ່ໃນດອຍ ປູກເຂົ້າໄຮ່ ສູງຊັນທີ່ສຸດເລີຍ ແລ້ວເຂົາເຈົ້າປູກ ຍອມຮັບວ່າສູ້ຊີວິດແທ້ໆເລີຍທຸກຄົນເນາະ ເພາະວ່າແຕ່ລະຄົນກໍສູ້ຊົນເນາະ ເຂົາເຈົ້າບໍ່ມີນານະ ແລ້ວກໍໄດ້ເຮັດໄຮ່ເນາະນີ້. ຕອນນີ້ເຮົາກໍໄຕ່ຄວາມສູງຂຶ້ນມາເນາະ. ໂອ້ ສູງຊັນອີ່ຫຼີເລີຍທຸກຄົນ. ແລ້ວກໍທາງຂວາມືເຮົານີ້ກໍມີສະໜາມເດ້ ມີບ່ອນຈຸດທີ່ເຂົາລ້ຽງງົວລ້ຽງຄວາຍນະ. ເຮົາຈະຂຶ້ນເລາະລອງເບິ່ງກ່ອນ. ໂອ້ ໂອ້ ເຮົາ ໂອ້ ງູ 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 ງູສິງ. ອ້າ ງູສິງ ງູສິງ. ໂອ້ ຕົວຍາວແທ້. ອ້າ ນີ້ ໂອ້ ງູສິງເນາະ. ໂອ້ ຕົວຍາວແທ້. ຕອນນີ້ເຮົາກະໄດ້ເວລາເດີນທາງຕໍ່ເນາະ ຈາກຫ້ວຍສະໝັດ ຄືວ່າຊິມາພັກກິນເຂົ້າຢູ່ບ້ານລຸ່ມນີ້ທຸກຄົນ. ແລ້ວຕອນນີ້ເຮົາກະຈະເດີນທາງອອກໄປສູ່ຊາຍແດນຫວຽດນາມເນາະ ເດີນທາງໄປທ່ຽວຊົມເບິ່ງບັນຍາກາດຂອງຊົນເຜົ່າມົ້ງເນາະ ເຂດນີ້ແຫຼະເນາະ ເຂດຊາຍແດນ. ແຕ່ວ່າມື້ນີ້ເສຍດາຍທີ່ສຸດເລີຍ ເຂົາເຈົ້າຈູດໄຮ່ຫຼາຍໂພດເນາະ ອາກາດຈະມົວໆຢູ່ທຸກຄົນເນາະ. ທາງຂວາມືເຮົານີ້ກໍຄືໜໍ່ໄມ້ເດີ ໜໍ່ຂົມເນາະ ໜໍ່ຂົມ. ໂອ້ ໜໍ່ຂົມອອກຫຼາຍເລີຍເນາະນີ້. ໃນບັນຍາກາດຂ້າງທາງເນາະ ໜໍ່ຂົມຫຼາຍແລ້ວທຸກຄົນ. ກຳລັງສ້າງທາງເນາະ ກຳລັງສ້າງທາງ. ນີ້ ນີ້ ພັກຢູ່ເລີຍ ພັກຢູ່ເລີຍນະ. ອັນລົດເອນີ້ ແປ້ງໜຶ່ງ ໄດ້ຍິນດອກ. ກຳລັງສ້າງເນາະ ກຳລັງສ້າງທາງ. ບໍ່ແມ່ນອີກບໍ່ນານແລ້ວກໍຈະໄດ້ເຫັນທາງພູແຮ່ແລ້ວບໍ່ແຖວນີ້. ເສັ້ນທາງອອກໄປສູ່ຫວຽດນາມເນາະ ສູ່ຊາຍແດນຫວຽດນາມ. ນີ້ກໍ ເຂດນີ້ກໍຈະເປັນ ມີດ່ານ ມີຮ້ານປະເພນີເດ້ ຮ້ານປະເພນີ ຮ້ານທ້ອງຖິ່ນເຂົາເຈົ້າເດ້. ບັນຍາກາດຍາມແລງເນາະ ບ່າວສຽງກໍໄດ້ໂອກາດຄັ້ງທີສອງແລ້ວວ່າຊັ້ນຊະເນາະ ເລາະເຂດຊົນນະບົດເຂດນີ້. ເຮົາຂີ່ລົດເລາະມາ ຕາມເລາະມາກໍຮອດບ້ານເດ້. ເຂດນີ້ກໍມີບ້ານເຂົາເຈົ້າທຸກຄົນ. ນີ້ກໍເປັນບ້ານຊົນເຜົ່າມົ້ງເນາະ ຈັກເອີ້ນບ້ານຫຍັງເລີຍລະ. ໂອ້ ບ້ານນີ້ກໍຢູ່ແບບທຳມະຊາດອີ່ຫຼີເດ້ທຸກຄົນ. ມັນຈະມີປ້າຍບ້ານເຂົາຢູ່. ບ້ານຕົງອູ່ເນາະ. ໂອ້ໂຫ ເອີ້ນບ້ານຕົງອູ່ນີ້. ເອົ້າ ມາຢູ່ອີ່ຫວາ? ບ້ານຕົງອູ່ເນາະ ບ້ານຕົງອູ່ ບ້ານຕົງອູ່ເປັນບ້ານຊົນເຜົ່າມົ້ງ. ໂອ້ ມີໂຮງຮຽນເດ້ ໂຮງຮຽນ ຫ້ອງການບ້ານນີ້. ປ້າ ຢູ່ແບບທຳມະຊາດອີ່ຫຼີເດ້ທຸກຄົນເນາະ. ມື້ນີ້ເຂົາເຈົ້າມາລວມຢູ່ທີ່ນີ້ ມາລວມຢູ່ນີ້ ບ້ານຕົງເນາະ ບ້ານຕົງອູ່ນີ້. ໂອ້ ເຮືອນເຂົາເຈົ້າຢູ່ທາງປ່າແຫຼະນີ້ ຢູ່ແຄມປ່າເນາະ. ມື້ນີ້ບ່າວຊຽງຈະເລາະເຂດຊົນນະບົດຂອງເມືອງກວັນເນາະ. ປ້າ ຂີ່ລົດບໍ່ມີຢາງວ່າ ອ້າຍບ່າວນ້ອຍ ຂີ່ລົດບໍ່ມີຢາງນີ້. ໂອ້ ບໍ່ມີຢາງກໍຂີ່ສຳບາຍເລີຍບໍ. ຕອນນີ້ເຮົາກໍໄດ້ເວລາເລາະເຂົ້າມາໃນບ້ານເນາະ ບ້ານຂອງເຂົາເຈົ້ານີ້ແຫຼະ. ໂອ້ ຍັງອຸດົມສົມບູນແທ້ທຸກຄົນ ຍັງປ່າໄມ້ຍັງຂຽວແໜ້ນໜາອີ່ຫຼີເລີຍເນາະ ເຂດນີ້. ແຕ່ວ່າປ່າໄມ້ໃຫຍ່ຫັ້ນນະ ເປັນໄມ້ໂລງເລງໄມ້ຫິ້ງນີ້ບໍ່ມີເລີຍນະ ເຂດບໍ່ມີ. ເຮົາກໍຈະເລາະເຂົ້າເບິ່ງໃນບ້ານລອງກ່ອນເນາະ ເລາະທ່ຽວເບິ່ງບ້ານນີ້ລອງກ່ອນ ບ້ານຊົນເຜົ່າມົ້ງ ບ້ານຕົງອູ່ ບ້ານຕົງອູ່ ຈະແມ່ນບ້ານຊົນເຜົ່າມົ້ງ 100%. ໂອ້ ມີຫ້ວຍນ້ຳ ມີຫ້ວຍນ້ຳ ມີຄອງນ້ຳນີ້ ທາງຂວາມືເຮົາ. ປ້າ ບັນຍາກາດງາມເລີຍ ຄົນເຮືອນເຂົານະ ເຮືອນງາມໆ ເຮືອນໄມ້ເນາະ ເຮືອນໄມ້ງາມໆ. ໂອ້ໂຫ ຄັກ ບ່າວຊຽງກໍຈະຂຶ້ນໄປທາງນີ້ລອງເບິ່ງ ເປັນບ່ອນສັ້ນໆນີ້ເນາະ. ໂອ້ ໄດ້ບໍ່? ໂອ້ ສັ້ນແທ້ວ່າ. ໂອ້ ຮອດແລ້ວ. ໂອ້ ສະບາຍດີ. ໂອ້ ຕ່າງຈັນເນາະ ລົດເຮົາເກືອບຂຶ້ນມາບໍ່ໄດ້ເວີຍ. ນີ້ກໍຄືບ້ານຊົນເຜົ່າມົ້ງ